ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ້. ມື້ນີ້ກໍຄືເກົ່າຄືເດີມເດີ້ພີ່ນ້ອງ, ນັ່ງຢູ່ເຮືອນຄືເກົ່າເນາະພີ່ນ້ອງເນາະ, ລ້ຽງລູກຄືເກົ່າເນາະພີ່ນ້ອງ. ແລະມື້ນີ້ກໍຢູ່ທີ່ບ້ານຂອງສາວຕຸກກະ ບັນຍາກາດກະແດດ ແຕ່ວ່າລົມເນາະພີ່ນ້ອງເນາະ, ສາວຕຸກກໍອອກມານັ່ງຮັບລົມເຢັນໆເນາະພີ່ນ້ອງເນາະ. ແລ້ວມື້ນີ້ພີ່ນ້ອງ ສາວຕຸກໜ້າຈະພາພໍ່ແມ່ພີ່ນ້ອງໄປອັບເດດ ໄປເບິ່ງເຮືອນແຕ່ລະຫຼັງເນາະພີ່ນ້ອງ ວ່າຕອນນີ້ເຮືອນແຕ່ລະຫຼັງຂອງໝູ່ບ້ານໄທແລນນະ ພາກັນເຮັດຫຍັງຢູ່ ກຳລັງເຮັດຫຍັງຢູ່ເນາະພີ່ນ້ອງເນາະ. ເພາະວ່າສາວຕຸກເອງກະບໍ່ໄດ້ໃຫ້ພໍ່ແມ່ພີ່ນ້ອງເບິ່ງນີ້ກະ ລົມແຮງພີ່ນ້ອງ, ບໍ່ໄດ້ພາພໍ່ແມ່ພີ່ນ້ອງໄປເບິ່ງນີ້ກະຄ່ອນຂ້າງດົນແລ້ວເນາະພີ່ນ້ອງເນາະ, ຕັ້ງແຕ່ຄາວທີ່ເຮືອນຂອງເອື້ອຍສາວຕຸກນະເລີ່ມກໍ່ເນາະພີ່ນ້ອງເນາະ. ແລະມື້ນີ້ສາວຕຸກກະຈະພາພໍ່ແມ່ພີ່ນ້ອງໄປເບິ່ງເນາະພີ່ນ້ອງເນາະ ວ່າເຮືອນແຕ່ລະຫຼັງຂອງໝູ່ບ້ານໄທແລນນະ ກຳລັງພັດທະນາຫຍັງຢູ່ເນາະພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງນຳສາວຕຸກເດີ້. ນ້ອງ ເຮົາມາເລີ່ມຈາກຫຼັງແລກກັນກ່ອນເນາະພີ່ນ້ອງເນາະ. ອັນນີ້ກໍຄືເຮືອນຂອງເອື້ອຍຂອງສາວຕຸກເດີ້ພີ່ນ້ອງ, ເຮືອນຂອງສາວຫຼ້າເດີ້. ຕອນນີ້ເພິ່ນກະເພິ່ງຈະເຮັດກະເທີບແລ້ວເນາະພີ່ນ້ອງເນາະ, ກະເທີບບ່ອນຈອດລົດເນາະພີ່ນ້ອງເນາະ. ແລ້ວກະຕອນນີ້ກະຄືຢຸດການເຮັດແລ້ວເນາະພີ່ນ້ອງເນາະ, ເພາະວ່າເພິ່ນກະເຮັດເສັດສິ້ນຮຽບຮ້ອຍແລ້ວເນາະພີ່ນ້ອງ. ຄືຊ່ວງນີ້ຄືບໍ່ໄດ້ເຮັດຫຍັງເດີ້ ເຮືອນຫຼັງນີ້ເນາະພີ່ນ້ອງ. ຄືຂອງສາວຕຸກກະ ອັນນີ້ຄືປະຕູໜ້າບ້ານກະຄືເສັດສິ້ນໄປເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວສາວຕຸກຕອນນີ້ນະກຳລັງເຮັດອັນນີ້ຢູ່ພີ່ນ້ອງ, ນີ້ເທກັນເປື້ອນເນາະພີ່ນ້ອງເນາະ, ນີ້ເທກັນເປື້ອນ ຄືຍັງບໍ່ເສັດສົມບູນພີ່ນ້ອງ, ຍັງອີກດົນພຸ້ນແຫຼະພີ່ນ້ອງກວ່າຈະເສັດເນາະ. ເພາະວ່າສາວຕຸກກະເກັບເລັກປະສົມໜ້ອຍເນາະພີ່ນ້ອງ, ເກັບເງິນໄດ້ປະມານລ້ານສອງລ້ານ ສາວຕຸກກະຈະເອົາມາຊື້ປູນເນາະ, ເພາະວ່າແຮ່ສາວຕຸກຊື້ໄວ້ຮຽບຮ້ອຍແລ້ວນີ້, ແຮ່ກັບຊາຍເນາະພີ່ນ້ອງເນາະ, ສາວຕຸກຊື້ໄວ້ຮຽບຮ້ອຍແລ້ວ. ທີ່ຍັງເຫຼືອກໍຄືປູນເນາະພີ່ນ້ອງ, ຄືຕອນນີ້ຍັງປູນແຄ່ສາມກະສອບ, ບ່າວດອນເທອີກເທື່ອໜຶ່ງກໍໝົດແລ້ວເນາະພີ່ນ້ອງເນາະ, ກໍຄືຕ້ອງເກັບເງິນໃໝ່ນະພີ່ນ້ອງ. ນີ້ ອັນນີ້ຄືຂອງສາວຕຸກເນາະພີ່ນ້ອງເນາະ. ສາວຕຸກມີແຄ່ເທກັນເປື້ອນເນາະພີ່ນ້ອງ ປີນີ້, ປີໜ້າຄ່ອຍວ່າກັນໃໝ່ພີ່ນ້ອງ. ນີ້ ອັນນີ້ກໍຄືບ້ານຂອງພີ່ສາວເນາະພີ່ນ້ອງ, ບ້ານຂອງພີ່ສາວກໍຄືຕອນນີ້ກໍຢຸດເນາະ, ຢຸດບໍ່ໄດ້ເຮັດອີ່ຫຍັງເລີຍຊ່ວງນີ້. ເພາະວ່າເພິ່ນມາ ລ່າສຸດນະ ຄືເພິ່ນກໍເພິ່ງຈະເລີ່ມເຮັດກະເທີບອອກມາເນາະພີ່ນ້ອງເນາະ. ນີ້ກະເທີບບ່ອນຈອດລົດເນາະພີ່ນ້ອງ. ນີ້ ອັນນີ້ກໍຄືເກັບເລັກປະສົມໜ້ອຍຄືກັນພີ່ນ້ອງ, ຊ່ວງທີ່ມີໂອກາດ ຊ່ວງທີ່ຫາເງິນໄດ້ກໍເຮັດໄປເນາະພີ່ນ້ອງເນາະ. ດີກວ່າຕອນທີ່ເຮົາມາຢູ່ບ້ານແລ້ວເຮົາ ແບບວ່າເຮົາຈະມາເຮັດນະ ມັນກໍບໍ່ມີເງິນເນາະພີ່ນ້ອງ. ນີ້ ອັນນີ້ຫຼັງຕໍ່ມາເນາະພີ່ນ້ອງເນາະ. ນີ້ ອັນນີ້ຄືເຮືອນຂອງນ້ອງສາວເດີ້ພີ່ນ້ອງ. ອັນນີ້ເຮັດສອງຢ່າງເລີຍພີ່ນ້ອງ, ເຮັດທັງໃສ່ເພດານ ແລ້ວກະກໍ່ກະເທີບເນາະພີ່ນ້ອງເນາະ. ເພດານນະຄືທີມງານຂອງພໍ່ໃຫຍ່ເສີດພີ່ນ້ອງ, ແລ້ວກະທາງກະເທີບນີ້ຄືທາງພີ່ອ້າຍຂອງສາວຕຸກມາເຮັດເນາະພີ່ນ້ອງເນາະ. ຄືແບບວ່າເພິ່ນຢາກເຮັດໃຫ້ມັນທັນໃນຊ່ວງສົງການພີ່ນ້ອງ, ສົງການເພິ່ນຈະມາເບິ່ງຫັ້ນນະ. ເພາະວ່າມາເທື່ອໜຶ່ງກໍຄືຢາກມາເຫັນຄວາມຄືບໜ້າຂອງບ້ານນະພີ່ນ້ອງ ວ່າເສັດຮອດໃສແລ້ວເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືທາງພໍ່ໃຫຍ່ເສີດເພິ່ນໃສ່ເພດານເນາະພີ່ນ້ອງເນາະ. ນີ້ໃສ່ເພດານ ຍັງແຕ່ຂ້າງນອກນີ້ແຫຼະພີ່ນ້ອງ, ເພິ່ນໃສ່ໃກ້ຈະເສັດແລ້ວ. ດຽວສາວຕຸກຈະພາໃຫ້ພີ່ນ້ອງໄປເບິ່ງຂ້າງໃນເນາະພີ່ນ້ອງເນາະ. ຄືຫຼັງບ້ານຂອງເຮືອນນ້ອງຂອງສາວຕຸກເດີ້ພີ່ນ້ອງ. ນີ້ ຄືເພິ່ນຫາກະເຮັດແຕ່ເຮືອນໃຫຍ່ເນາະພີ່ນ້ອງເນາະ, ເພາະວ່າເພິ່ນວາງແຜນກັນໄວ້ວ່າ ເຮືອນຄົວນະ ເພິ່ນຈະມາເຮັດເອງເນາະພີ່ນ້ອງເນາະ, ເພາະເຮືອນຄົວເພິ່ນເຮັດອອກບໍ່ຫຼາຍພີ່ນ້ອງ. ເພາະວ່າເພິ່ນບອກວ່າເຮັດຫຼາຍກະເບິດຫຼາຍເນາະ, ເກັບເງິນໄວ້ເຮັດຢ່າງອື່ນດີກວ່າເນາະພີ່ນ້ອງ. ເພາະວ່າເຮືອນຫຼັງໃຫຍ່ເຮົາກະທຸ່ມແບບ ເຮົາກະທຸ່ມໃສ່ແຕ່ຫຼັງໃຫຍ່ນະ. ນີ້ ອັນນີ້ຄືເພດານເດີ້ພີ່ນ້ອງ, ເສັດຮຽບຮ້ອຍແລ້ວ. ທາສີຮຽບຮ້ອຍແລ້ວ ຍັງແຕ່ໃສ່ໄມ້ແນບເນາະພີ່ນ້ອງ. ນີ້ ອັນນີ້ກໍຄືໄມ້ແນບເດີ້. ນີ້ ໄມ້ແນບເພິ່ງຈະໃສ່ໄປບາງສ່ວນເນາະພີ່ນ້ອງເນາະ. ແລ້ວຮຽບຮ້ອຍແລ້ວທາງໃນ ພໍເຮັດແລ້ວແລ້ວກໍສະອາດຫູສະອາດຕາເນາະພີ່ນ້ອງ. ນີ້ ອັນນີ້ທາງໃນໃສ່ແລ້ວພີ່ນ້ອງ, ໃສ່ແລ້ວຮຽບຮ້ອຍແລ້ວ ເພດານຫ້ອງນອນ ຫ້ອງນອນຂອງນ້ອງສາວເນາະພີ່ນ້ອງເນາະ. ອັນນີ້ຫ້ອງນີ້ແລ້ວຫຼືຍັງເນາະ? ໂອ້ ຫ້ອງນີ້ກໍແລ້ວແລ້ວພີ່ນ້ອງ. ນີ້ ແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ທາງນອກກໍຄືຍັງແຕ່ໃສ່ໄມ້ແນບເນາະພີ່ນ້ອງເນາະ, ແລ້ວກໍຍັງຢູ່ຂ້າງນອກອີກທີໜຶ່ງເນາະພີ່ນ້ອງ, ຄືໃສ່ເພດານຍັງບໍ່ແລ້ວເນາະພີ່ນ້ອງເນາະ. ໂອ້ຍ ເຮັດໄປທີລະຢ່າງພີ່ນ້ອງເອີຍ. ນີ້ແຫຼະ ເຮົາເກັບເງິນໄດ້ສ່ຳໃດເຮົາກໍເຮັດສ່ຳນັ້ນເນາະພີ່ນ້ອງ. ຄືນ້ອງສາວເພິ່ນກໍເລັ່ງຢາກໃຫ້ເຮັດໃຫ້ມັນແລ້ວເນາະ, ຢາກເຮັດໃຫ້ມັນແລ້ວ ເພາະວ່າຊ່ວງສົງການນະເພິ່ນຈະກັບມາບ້ານ ແລ້ວເພິ່ນນະຢາກມາເຫັນວ່າເຮືອນຮອດຂັ້ນຕອນໃດແລ້ວ ຈະໄດ້ວາງແຜນຂັ້ນຕອນຕໍ່ໄປໃຫ້ມັນຖືກເນາະພີ່ນ້ອງເນາະ. ນີ້ ອັນນີ້ ອັນນີ້ກໍຄືບັນຍາກາດໝູ່ບ້ານໄທແລນເດີພີ່ນ້ອງ. ນີ້ ເບິ່ງບ່າວດອນເພິ່ນເຜົາອັນນີ້ມື້ນະພີ່ນ້ອງ. ເພິ່ນບອກວ່າເຫັນແລ້ວມັນຮົກ ເພິ່ນວ່າ ເພິ່ນກໍເລີຍເຜົາເນາະພີ່ນ້ອງເນາະ. ສ່ວນອັນນີ້ກໍເຮືອນນ້ອງຊາຍພີ່ນ້ອງ ຄືເກົ່າແຫຼະ ເພິ່ນຍັງບໍ່ໄດ້ເຮັດ ເພິ່ນກໍຍັງເກັບເງິນເກັບຄຳຢູ່ເນາະພີ່ນ້ອງ ເພາະວ່າຍັງມີພາລະຂວາງໜ້າຢູ່ ນັ້ນກໍຄືງານແຕ່ງເນາະພີ່ນ້ອງເນາະ. ເພິ່ນບອກວ່າ ຖ້າໃຫ້ແຕ່ງແລ້ວກ່ອນ ຈັ່ງວ່າກັນໃໝ່ວ່າຈະເຮັດຫຼືບໍ່. ສ່ວນນີ້ກໍເຮືອນຂອງນ້ອງຊາຍ ເຮືອນຂອງນ້ອງຊາຍກໍຊ່ວງນີ້ກໍຢຸດເນາະພີ່ນ້ອງ ຢຸດເກັບເງິນກ່ອນເພິ່ນວ່າ. ນີ້ ຄືຊ່ວງນີ້ກໍຄືນິ່ງເລີຍເນາະພີ່ນ້ອງເນາະ. ມາ ດຽວໄປເບິ່ງເຮືອນຂອງເອື້ອຍຂອງສາວຕຸກເນາະພີ່ນ້ອງ. ສາວຕຸກພາພໍ່ແມ່ພີ່ນ້ອງມາເບິ່ງຕັ້ງແຕ່ຄາວທີ່ເລີ່ມກໍ່ເນາະພີ່ນ້ອງເນາະ. ຕອນນີ້ຮອດໃສແລ້ວ? ນີ້ ຂຶ້ນຮອດຂັ້ນນີ້ແລ້ວພີ່ນ້ອງ. ໂອ້ ແຕ່ວ່າເຂົາເຈົ້າເຮັດນີ້ກໍໄວຢູ່ເດ້ພີ່ນ້ອງເອີຍ. ເຂົາເຈົ້າເຮັດນະບໍ່ຮອດເຄິ່ງເດືອນຊ້ຳພີ່ນ້ອງ ຂຶ້ນຮອດຂັ້ນນີ້ແລ້ວ. ໂອ້ ພໍເຮັດແລ້ວ ແລ້ວກໍເປັນຮູບເປັນຮ່າງຂຶ້ນເດ້ພີ່ນ້ອງ ສວຍຢູ່ເດ້. ເບິ່ງ ຕອນນີ້ເຂົາເຈົ້າກຳລັງຈະເລີ່ມເທ ເອີຍ ບໍ່ແມ່ນ ເຂົາເຈົ້າເລີ່ມກໍ່ແລ້ວພີ່ນ້ອງ. ອັນນີ້ເຂົາເຈົ້າເລີ່ມກໍ່ຫ້ອງແລ້ວເນາະພີ່ນ້ອງເນາະ ກໍ່ຫ້ອງກໍ່ຫຍັງຮຽບຮ້ອຍແລ້ວ ເຂົາເຈົ້າກໍຈະເລີ່ມເທຄານເນາະພີ່ນ້ອງເນາະ ເທຄານເທິງເນາະພີ່ນ້ອງ. ນີ້ເລີ່ມເປັນຮູບເປັນຮ່າງແລ້ວເດ້ ສວຍອະພີ່ນ້ອງເອີຍ. ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາອັບເດດເນາະພີ່ນ້ອງເນາະ ມາອັບເດດເຮືອນຂອງແຕ່ລະຫຼັງຂອງຄອບຄົວໄທແລນເນາະພີ່ນ້ອງເນາະ ຂອງໝູ່ບ້ານໄທແລນ ວ່າແຕ່ລະຫຼັງນະຮອດຂັ້ນໃດຂັ້ນໃດແລ້ວເນາະພີ່ນ້ອງເນາະ. ອັນນີ້ຄືຫຼັງລ່າສຸດເດີພີ່ນ້ອງ ຄືຫຼັງລ່າສຸດ ເພິ່ງຈະເລີ່ມເຮັດບໍ່ຮອດເດືອນຊ້ຳພີ່ນ້ອງ ຮອດຂັ້ນນີ້ແລ້ວ. ອັນນີ້ກໍຄືຄວາມພູມໃຈພີ່ນ້ອງເອີຍ ຄວາມພູມໃຈຂອງແຮງງານລາວທີ່ໄປທຳງານຢູ່ທີ່ປະເທດໄທພີ່ນ້ອງ. ຄືແບບວ່າຕ້ອງຂໍຂອບຄຸນທາງປະເທດໄທອີ່ຫຼີພີ່ນ້ອງເອີຍ ທີ່ແບບວ່າເປີດໂອກາດໃຫ້ກັບຄົນລາວຫຼາຍໆຄົນໄດ້ມີຊີວິດທີ່ດີຂຶ້ນເນາະພີ່ນ້ອງເນາະ. ໄປຫາເງິນຫາຄຳກະແບບວ່າມີເງິນມາເຮັດເຮືອນຫຼັງງາມໆ ບ້ານຫຼັງໃຫຍ່ໆເນາະພີ່ນ້ອງເນາະ. ນີ້ ອັນນີ້ຄືການອັບເດດຂອງສາວຕຸກເດີ ພາພໍ່ແມ່ພີ່ນ້ອງມາອັບເດດພີ່ນ້ອງ. ຕອນນີ້ເຮືອນຂອງເອື້ອຍຂອງສາວຕຸກກໍຂຶ້ນຮອດຂັ້ນນີ້ແລ້ວ ແປັບດຽວເນາະພີ່ນ້ອງເນາະ ຮອດພີ້ແລ້ວ. ນີ້ ໂອເຄພີ່ນ້ອງ ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາອັບເດດເນາະພີ່ນ້ອງເນາະ ໝູ່ບ້ານໄທແລນພີ່ນ້ອງ ວ່າເຮືອນແຕ່ລະຫຼັງແຕ່ລະຫຼັງໃນຊ່ວງນີ້ນະ ເຂົາເຈົ້າເລີ່ມເຮັດຫຍັງແດ່ເນາະພີ່ນ້ອງເນາະ. ຄືເຮືອນຂອງອັນເອື້ອຍຂອງສາວຕຸກ ເຮືອນສາວຫຼ້ານະພີ່ນ້ອງ ເພິ່ນກໍຕອນນີ້ເພິ່ນກໍກຳລັງແບບວ່າເພິ່ງຈະກໍ່ກະເທີບແລ້ວສົມບູນເນາະພີ່ນ້ອງເນາະ. ກໍຄືຊ່ວງນີ້ກໍເພິ່ນກໍບໍ່ມີແຜນຈະເຮັດຫຍັງຕໍ່ເນາະພີ່ນ້ອງເນາະ ຄືຢຸດນະພີ່ນ້ອງ. ແລ້ວເຮືອນຂອງສາວຕຸກກໍຄືປະຕູກໍແລ້ວລຽບຮ້ອຍແລ້ວ ແລ້ວກໍຕອນນີ້ກໍຄືຍັງເຮັດ ຍັງເທກັນເປື້ອນຢູ່ເນາະພີ່ນ້ອງເນາະ. ກໍຄືຊ່ວງນີ້ກໍງົບໝົດພີ່ນ້ອງ ຍັງເຫຼືອແຄ່ສາມກະສອບ ບ່າວດອນມາເທອີກເທື່ອໜຶ່ງ ແລ້ວກໍຢຸດແລ້ວເນາະພີ່ນ້ອງເນາະ. ກໍຄືຈະຢຸດເກັບເງິນກ່ອນເນາະພີ່ນ້ອງ. ກໍຄືເຮືອນຂອງສາວຕຸກກະ ຕອນນີ້ກະກຳລັງເທກັນເປື້ອນເນາະພີ່ນ້ອງເນາະ. ສ່ວນເຮືອນຂອງນ້ອງສາວກະຕອນນີ້ກະກຳລັງໃສ່ເພດານ ແລ້ວກະໃສ່ກະເທີບເນາະພີ່ນ້ອງເນາະ ເພາະວ່າເພິ່ນກະວາງແຜນໄວ້ວ່າເພິ່ນຢາກໃຫ້ມັນເສັດສິ້ນ ຢາກໃຫ້ເສັດລຽບຮ້ອຍກ່ອນສົງການເນາະພີ່ນ້ອງ ເພາະວ່າຊ່ວງສົງການນະ ເພິ່ນກະຢາກມາທ່ຽວຢູ່ບ້ານ ແລ້ວກະຢາກມາເຫັນບ້ານເຫັນເຮືອນເສັດເນາະພີ່ນ້ອງເນາະ. ຄືເສັດແຕ່ໂຕທີ່ເຮັດເດີພີ່ນ້ອງ ແລ້ວກະແບບວ່າເພິ່ນຈະໄດ້ວາງແຜນວ່າຈະເຮັດຫຍັງຕໍ່ໄປເນາະພີ່ນ້ອງເນາະ. ອີກຢ່າງກະຈະໄດ້ກຳນົດເງິນຖືກນຳພີ່ນ້ອງ ວ່າຂັ້ນຕອນນີ້ເສັດແລ້ວຈະໄປຂັ້ນຕອນໃດຕໍ່ເນາະພີ່ນ້ອງເນາະ. ແລ້ວເຮືອນລ່າສຸດ ຫຼັງລ່າສຸດເນາະພີ່ນ້ອງ ຄືເຮືອນຂອງເອື້ອຍຂອງສາວຕຸກ ຄືຄລິບກ່ອນສາວຕຸກພາພໍ່ແມ່ພີ່ນ້ອງມາເບິ່ງນັ້ນ ກະຄືເຂົາເຈົ້າເພິ່ງຈະເລີ່ມກໍ່ເນາະພີ່ນ້ອງເນາະ. ແລ້ວກະມາລອບນີ້ນະ ຄືກໍ່ຂຶ້ນໄດ້ຫຼາຍເຕີບແລ້ວພີ່ນ້ອງ ຈົນແບບວ່າເຂົາເຈົ້າເລີ່ມກໍ່ຫ້ອງລຽບຮ້ອຍແລ້ວເນາະພີ່ນ້ອງເນາະ. ຖ້າຫາກວ່າກໍ່ຫ້ອງແລ້ວລຽບຮ້ອຍແລ້ວ ແລ້ວກະເຂົາເຈົ້າກະຈະເທຄານເທິງແລ້ວເນາະພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງ ມື້ນີ້ກະສາວຕຸກກະພາພໍ່ແມ່ພີ່ນ້ອງມາອັບເດດເຮືອນແຕ່ລະຫຼັງຂອງເຮືອນໝູ່ບ້ານໄທແລນເນາະພີ່ນ້ອງເນາະ ວ່າຮອດຂັ້ນຕອນໃດແລ້ວພີ່ນ້ອງ. ຄືແຕ່ລະຫຼັງກະກຳລັງສ້າງພີ່ນ້ອງ ກຳລັງສ້າງ ກຳລັງພັດທະນາເນາະພີ່ນ້ອງເນາະ. ກ່ອນອື່ນໝົດກໍຕ້ອງຂໍຂອບຄຸນທາງປະເທດໄທພີ່ນ້ອງ ທີ່ເປີດໂອກາດໃຫ້ທາງຄົນລາວຫຼາຍໆຄົນນະ ໄດ້ໄປຫາເງິນ ໄດ້ເກັບເງິນເກັບຄຳ ໄດ້ມືນຕາອ້າປາກຄືຄົນອື່ນເຂົາເນາະພີ່ນ້ອງ. ຖ້າຫາກວ່າບໍ່ມີປະເທດໄທກໍຄືຊິບໍ່ມີທຸກມື້ນີ້ພີ່ນ້ອງ. ຖ້າຫາກວ່າສາວຕຸກນະ ຖ້າຫາກສາວຕຸກບໍ່ມີໂອກາດໄປຫາເງິນຢູ່ທີ່ປະເທດໄທນະ ຕອນນີ້ນະຍັງຢູ່ເຮືອນນຳພໍ່ນຳແມ່ຢູ່ເລີຍເນາະພີ່ນ້ອງ. ເພາະວ່າຫາເງິນຢູ່ບ້ານເຮົານະ ໄດ້ແຄ່ຢູ່ແຄ່ກິນພີ່ນ້ອງ ເພາະວ່າເງິນເດືອນກໍບໍ່ຄ່ອຍຫຼາຍ ຄືແບບວ່າ ຂອງແພງ ຄ່າແຮງຖືກນະພີ່ນ້ອງ ຫາມາແຕ່ລະເດືອນນະ ແທບຊິບໍ່ພໍກິນເລີຍພີ່ນ້ອງ. ແຕ່ວ່າທາງຄົນລາວນະ ໂຊກດີທີ່ຍັງມີປະເທດໄທນະ ຄອຍເປັນທີ່ທຳມາຫາກິນ ຄອຍເປັນທີ່ເພິ່ງຢູ່ສະເໝີເນາະພີ່ນ້ອງເນາະ. ສາວຕຸກເອງກະເປັນຄົນລາວຄົນໜຶ່ງທີ່ເຄີຍໄປທຳງານຢູ່ທີ່ປະເທດໄທ ຊີວິດດີຂຶ້ນກະຍ້ອນປະເທດໄທພີ່ນ້ອງ. ສາວຕຸກເວົ້າຄຳໃດກະຄື ສາວຕຸກນະຍັງລະລຶກເຖິງບຸນຄຸນຂອງປະເທດໄທຢູ່ສະເໝີເນາະພີ່ນ້ອງເນາະ. ຖ້າຫາກວ່າບໍ່ມີປະເທດໄທ ສາວຕຸກກະຄືຊິບໍ່ມີທຸກມື້ນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.